ທຸກຄົນ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາ. ຕອນນີ້ແມ່ນນ້ອງຕຸກຢູ່ທີ່ລາວທຸກຄົນ. ຕອນນີ້ເຮົາກຳລັງເກັບຜັກເນາະທຸກຄົນເນາະ ເພາະວ່າຕອນນີ້ນ້ອງຕຸກກຳລັງເກັບຜັກເພື່ອທີ່ຈະເອົາໄປເຮັດເມນູຊຸບຜັກຂອງມື້ນີ້ທຸກຄົນ. ອັນນີ້ເປັນຜັກທີ່ເຮົາເກັບມາເນາະ. ນ້ອງຕຸກມາບ້ານເທົ່າໃດ ສິ່ງທີ່ນ້ອງເຕັງມັກທີ່ສຸດກໍຄືການເຮັດຊຸບຜັກທຸກຄົນ. ນ້ອງເຕັງບໍ່ໄດ້ເອົາໄມມາ ອາດຈະສຽງບໍ່ຄ່ອຍຊັດເຈນ ອາດຈະມີສຽງຈັກຈັ່ນປະປົນກັນໄປເນາະ. ຜັກທີ່ເຮົາເກັບມື້ນີ້ນະ ຜັກຊະນິດນີ້ນ້ອງເຕັງບໍ່ຮູ້ວ່າມັນຊື່ວ່າແນວໃດເນາະ. ໃຜຮູ້ແດ່ເມັ້ນບອກກັນ. ແລ້ວກະທີ່ສຳຄັນກະມີຜັກເນົ່ານຳນີ້ ອັນນີ້ຜັກເນົ່າ ເອີ້ນຜັກຄະ ແລ້ວກະມີຜັກ ອັນນີ້ທຸກຄົນ ບ້ານນ້ອງເຕັງເອີ້ນວ່າຜັກສະອອນເນາະ ຍອດສະອອນ ເອົາມາເຮັດຊຸບກິນ. ເມນູຊຸບຜັກນີ້ເຮົາສາມາດເກັບໄດ້ແບບວ່າຫຼາຍຢ່າງເລີຍ ເຮົາສາມາດເກັບຜັກອີ່ຫຍັງກະໄດ້ ແບບມາເຮັດຊຸບອີ່ຫຍັງກິນນະທຸກຄົນ. ຜັກອັນນີ້ເຮົາກໍຈະເກັບແບບນີ້ ແບບນີ້ ແລ້ວເອົາແຕ່ກ້ານມັນໄປເຮັດແບບນີ້ ເອົາໄປຊຸບກິນ. ດຽວຊິເກັບໄປ ແລ້ວກໍໄປເຮັດຊຸບກິນເຂົ້າແລງ. ມື້ນີ້ນ້ອງຕຸກ ດຽວເກັບຜັກແລ້ວ ດຽວນ້ອງຕຸກຊິໄປໜຶ້ງເຂົ້າ ແລ້ວກະລ້າງຖ້ວຍ ແລ້ວກະກົດເຮືອນ ແລ້ວກະແຕ່ງກິນ ເຮັດແນວກິນແລງສູ່ອີ່ພໍ່ອີ່ແມ່ກິນເຂົ້າ ເພາະວ່າພໍ່ຕ້ອງເຂົ້າໄປນອນຢູ່ສວນຢາງມື້ນີ້ເນາະ ເພາະວ່າມື້ອື່ນເຮົາຊິຈົກຢາງທຸກຄົນເນາະ. ເຮົາກໍຕ້ອງເຮັດແນວກິນໃຫ້ອີ່ພໍ່ແລ້ວແລງ ແລ້ວອີ່ພໍ່ຈັ່ງຊິເຂົ້າໄປສວນເນາະ. ເວລາທີ່ນ້ອງເຕັງກັບມາບ້ານເທົ່າໃດ ນ້ອງເຕັງກະຈະເປັນຕຸກຕາຄົນເກົ່າຄົນເດີມທີ່ມັກກິນຜັກ ມັກກິນໜໍ່ໄມ້ ຈະເປັນຕຸກຕາຄົນເດີມທີ່ເຮັດວຽກເຮືອນເຮັດວຽກຊານ. ຕັ້ງແຕ່ເລີ່ມໃຫຍ່ມາຢູ່ກັບພໍ່ກັບແມ່ກະເຮັດວຽກເຮືອນເຮັດວຽກຊານນີ້ເປັນເລື່ອງປົກກະຕິເລີຍ. ບໍ່ວ່ານ້ອງຕຸກຊິໄປຢູ່ໄທມາກ່ອນ ຊິເຄີຍໄປຮຽນຢູ່ໃສມາກ່ອນ ກັບມາເຮືອນກະຍັງເປັນຕຸກຕາຄົນເກົ່າທີ່ເຮັດວຽກເຮືອນເຮັດວຽກຊານ ແລ້ວກະແຕ່ງຢູ່ແຕ່ງກິນຊຸບຜັກອີ່ຫຍັງກະແລ້ວແຕ່ທຸກຄົນເນາະ. ແຕ່ວ່າອັນນີ້ມີເອື້ອຍໃພ້ມາຢູ່ນຳກະອາດຈະໄດ້ເຮັດນ້ອຍລົງເນາະ ແຕ່ວ່າມື້ນີ້ເພິ່ນພາກັນໄປຫຼິ້ນສົງການ ແຕ່ວ່າກໍເລີຍບໍ່ມີຜູ້ເຮັດແນວກິນ ບໍ່ມີຜູ້ຢູ່ເຮືອນປານໃດ ກໍເລີຍຕ້ອງເປັນຄົນເຮັດແທນ. ອັນນີ້ກໍສາມາດທີ່ຈະເອົາໄປຊຸບກິນໄດ້ທຸກຄົນເນາະ. ອັນນີ້ເພິ່ນເອີ້ນວ່າຍອດໝາກຫໍຫຳ ຫຼືວ່າໝາກຫຳໝອຍ ຊື່ມັນແປກໆເນາະ ແຕ່ວ່າເຮົາເອົາໄປເຮັດຊຸບກິນກໍແຊບ. ເຮົາຈະເດັດເອົາປາຍອັນນີ້ອອກຊີ້ ເອົາຍອດແບບນີ້ໄປຊຸບກິນເລີຍ ແບບນີ້ກໍແຊບຄືກັນທຸກຄົນ. ດຽວມື້ນີ້ຊິມາຫາເກັບຜັກຕາມທຳມະຊາດແບບນີ້ທຸກຄົນ. ເປັນຜັກທີ່ແບບຂຶ້ນຕາມທຳມະຊາດ ຄືເປັນຜັກທີ່ເຮົາບໍ່ໄດ້ປູກ ແຕ່ຈະປູກກໍມີແຄ່ຜັກເນົ່າ ແລ້ວກໍທີ່ເຫຼືອສ່ວນຫຼາຍເຮົາຈະຫາເກັບລະແບບທີ່ແບບວ່າເຮົາບໍ່ໄດ້ປູກຫັ້ນນະທຸກຄົນ. ເຮົາກໍຈະເກັບເອົາໄປເຮັດຊຸບຜັກ ເຮັດແນວຢູ່ແນວກິນ ຫຼືວ່າເຮົາຊິເກັບເອົາໄປລວກກັບປົ່ນກັບເອາະກໍແຊບຄືກັນເນາະ. ເຮົາເກັບແບບເອົາໄປລວກ ແລ້ວແບບກັບປົ່ນກັບເອາະກະຍອມຮັບວ່າແບບນີ້ກໍຄືແຊບຂະໜາດຄືກັນເລີຍ. ແລ້ວນ້ອງເຕັງກະມັກກິນຜັກແຮງເນາະ. ເວລາຢູ່ໄທ ເມນູທີ່ມັກກິນກໍເປັນແກງປາ ແກງຜັກອີ່ຫຍັງຊີ້ຫຼາຍກ່ອນເນາະ. ແລ້ວກະຄັນຢູ່ບ້ານເຮົານີ້ ເຮົາແທບທີ່ຈະບໍ່ໄດ້ຊື້ເລີຍ ສ່ວນຫຼາຍຈະຫາເກັບຕາມທຳມະຊາດແບບນີ້ໄປເຮັດແນວຢູ່ແນວກິນເນາະ. ສຳລັບໃຜທີ່ແບບວ່າປະຢັດເງິນ ແບບມັກກິນງ່າຍຢູ່ງ່າຍນີ້ ແບບນີ້ຕອບໂຈດເລີຍ. ນ້ອງເຕັງກໍມັກຄືກັນ ເພາະວ່າກິນຜັກຕັ້ງແຕ່ນ້ອຍຮອດໃຫຍ່ ມັກກິນຜັກ ມັກກິນເປັນຊີວິດຈິດໃຈ.